ມີແຕ່ນ້ອງຍິງບໍ່ນີ້ຫາ ຊົມເຊີຍ. ອັນເລືອດເຮົາມີຄວາມເຂັ້ມຂຸ້ນພຽງພໍ ສາມາດທີ່ຈະບໍລິຈາກເລືອດໄດ້ບໍ່? ມີແຕ່ເລືອດສະກ່ອນ ຈະກວດເລືອດໃຫ້ເລືອດເຂົ້າມາ ເພື່ອເຮົາຈະໄດ້ອອກບັດບໍລິຈາກເລືອດໃຫ້. ຮູ້ແລ້ວ ກຣຸບເລືອດຕົວເອງນະ. ເຄີຍກວດຜ່ານມາແລ້ວບໍ່? ເປັນຈັ່ງໃດ? ເຈັບແຮງບໍ່? ຕົວນີ້ແທກຍັງແນ່ ຕັ້ງຊົງກໍມີ. ກວດຄວາມກົດດັນເລືອດນີ້ແຫຼະ ຕັ້ງຊົງ ແລ້ວກໍກວດຄວາມເຂັ້ມຂຸ້ນຂອງເລືອດ ກວດກຣຸບເລືອດໃຫ້ ແລ້ວບັດນີ້ຫຼັງຈາກບໍລິຈາກເລືອດແລ້ວ ແລ້ວເຮົາເອົາເລືອດມາກວດຢູ່ສູນ ກວດຢູ່ສູນ ມັນຈະກວດພະຍາດນຳຊຸມທາງເລືອດໃຫ້. ແມ່ນ ເລືອດເຮົາຈະໄດ້ກວດຄືນອີກເທື່ອໜຶ່ງ. ອາຈານຖ່າຍຄລິບເຮັດຫຍັງ? AB ເດີ ເລືອດເຈົ້າ. ແມ່ນ ອາຍຸຫາກະຮອດບໍ່ ຈັ່ງວ່າຫາກະເອົາອອກເທື່ອອີກ. 9 ເດືອນ 9 2008. ອາຍຸບໍ່ເຖິງ. ໝົດເຈັດ. ຫ້ອງເທົ່າໃດເກາະ? ຮະ? 350 ຊີຊີ ລວມທັງອັນນັ້ນ. ລວມທັງຢາ. ສະບາຍດີ. ນ້ອງມີຊື່ວ່າ ສາຍຝົນ ໄຊຊະນະສີ ຢູ່ຫ້ອງ 7/8 ຮຽນຢູ່ໂຮງຮຽນ ມສ ສະຫວັນ. ຮູ້ສຶກແບບພາກພູມໃຈທີ່ໄດ້ປະກອບສ່ວນຊ່ວຍເຫຼືອເພື່ອນມະນຸດດ້ວຍກັນ ເພາະວ່າເຮົາມີສຸຂະພາບແຂງແຮງ ເຮົາກະແບບດີໃຈທີ່ໄດ້ຊ່ວຍເຫຼືອຜູ້ທີ່ມີສຸຂະພາບທີ່ອ່ອນແອ ເປັນການປະກອບສ່ວນຊ່ວຍສັງຄົມ ແລະກະເປັນສິ່ງທີ່ດີທີ່ທຸກຄົນຕ້ອງໄດ້ສ້າງ. ຕ້ອງຂໍເຊີນຊວນທຸກຄົນມາຮ່ວມໃຈກັນບໍລິຈາກເລືອດກັນ. ຈຳເປັນ ໃຈກໍບໍ່ຢາກ. ເທື່ອທີເທົ່າໃດລູກ? ທຳອິດ ມີແຕ່ຜູ້ຟັງທຳອິດເທົ່ານັ້ນ. ເອື້ອຍນ້ອງຍິງເດີ ມາບໍລິຈາກເລືອດນີ້ ຊົມເຊີຍເອື້ອຍນ້ອງຍິງເຮົາ ເກັ່ງຫຼາຍ. ຜູ້ຊາຍບໍ່ຮູ້ວ່າງົດເລື່ອງຫຍັງ ສ່ວນໜຶ່ງກໍອາຍຸບໍ່ເຖິງ ສ່ວນໜຶ່ງກໍເຖິງຢູ່ ແຕ່ວ່າອາດຈະມີແຜນບໍ່ ຫຼືຈັ່ງໃດ. ຄັ້ງທີເທົ່າໃດລູກ? ຄັ້ງທີໜຶ່ງ. ມື້ນີ້ມີແຕ່ຄັ້ງທີໜຶ່ງເບິດເນາະ. ໃຜກໍຄັ້ງທຳອິດເບິດ. ຮູ້ສຶກແນວໃດ? ແລ້ວແຫຼະ ປົກກະຕິທຳມະດາ.